ສະບາຍດີເນາະທຸກຄົນ, ມື້ນີ້ຈິມມີຈະພາມາຣີວິວງານບູດເບຍທີ່ສະຫວັນໄອເຕັກເນາະ ເຊິ່ງຈະຈັດໃນມື້ນີ້. ດຽວເຮົາມາເບິ່ງບັນຍາກາດເລີຍເນາະ, ທາງໃນງານເພິ່ນຈັດຕຽມຫຍັງແດ່. ເຊິ່ງຍ່າງເຂົ້າມາແລ້ວຈະມີປະຕູໂຂງທາງເຂົ້າເນາະ, ໂດຍງານນີ້ເນາະ ເພິ່ນຈະໃຫ້ເຂົ້າຟຣີໂດຍເຮົາບໍ່ຕ້ອງຊື້ປີ້ເລີຍ. ຈາກນັ້ນເມື່ອເຮົາຍ່າງເຂົ້າມາເນາະ ກໍຈະມີບ່ອນສີດນ້ຳໃຫ້ເຮົາເນາະ ເຢັນຊ່ຳກ່ອນເຂົ້າງານ. ເຊິ່ງເຮົາຍ່າງເຂົ້າມາບັນຍາກາດໃນງານແລ້ວ ກໍຈະເປັນເດີ່ນກວ້າງຂວາງເລີຍເນາະ, ເລືອກເອົາເລີຍເນາະວ່າເຮົາຢາກໄດ້ຈຸດໃດ. ແຕ່ລະຈຸດນີ້ກໍມີທໍ່ວາງໃຫ້ເຮົາເລີຍເນາະ. ໂອ້ຍ ຕົກໃຈໝົດແຮງວ່າ ຢູ່ດີໆວ່ານ້ຳພຸ່ງສີດຂຶ້ນມາເນາະ. ກໍພໍດີເລີຍເນາະ, ນ້ຳເປີດມານີ້ຈັ່ງໃຫ້ເຮົາຮູ້ວ່າມັນໄດ້ປຽກສ່ຳໃດ. ເຮົາໄດ້ລອງຢູ່ນີ້ແລ້ວ ຖືວ່າປຽກໝົດເລີຍເນາະ, ບໍ່ຕ້ອງຢ້ານວ່ານ້ຳບໍ່ຖືກເນາະ. ເຊິ່ງທາງໃນງານເນາະ ບໍ່ແມ່ນແຕ່ຈຸດນ້ຳສີດທາງກາງເນາະ, ຢູ່ລະເວງອ້ອມຂ້າງເນາະ, ບໍ່ວ່າຈະເປັນທິດຕາເວັນຕົກ, ໃຕ້, ເໜືອ, ກາງ, ມີໝົດທຸກສີ່ດ້ານເລີຍ. ຈາກນັ້ນມາລອງຢືນເອົາຟິວຄົນດຽວເນາະ, ໂຢ ໂຢ ໂອ້ຍ. ບັດນີ້ເຮົາກໍລອງມາຢືນໜ້າເອົາຟິວໜ້າເວທີເບິ່ງເນາະ, ເບິ່ງບັນຍາກາດກໍໄດ້. ຖ້າເຮົາຢາກເອົາແລ່ນອອກມາຖ່າຍທາງໜ້າ ທາງໜ້າເບິ່ງ ມາໂຍກໆ ເຮົາກໍໂອເຄເນາະ, ຖືວ່າໃກ້ກັບເວທີຫຼາຍ. ຫຼືວ່າຈະມາເປັນລອງຟິວແບບຖ່າຍຮູບໜ້າເວທີເນາະ, ເກັກຫຼໍ່ຈັກບາດໜຶ່ງເບິ່ງ. ໂອເຄ ອ້າຍໆ ມາຂໍເພງໜ່ອຍອ້າຍ. ໃນຈຸດທາງຂ້າງນີ້ກໍຈະເປັນບູດເບຍ ຫຼືວ່າຂາຍເຄື່ອງຂອງຕ່າງໆເນາະ. ເຊິ່ງຄອນເຊັບໃນງານນີ້ເນາະ ກໍແມ່ນມ່ວນບໍ່ເຊົາ ຕ້ອງມາຊ້ຳເນາະ ກັບຄວັນຫຼົງສົງການສະຫວັນ ມ່ວນສຸດທີ່ສະຫວັນໄອເຕັກເຮົາ. ຢ່າລືມມາມ່ວນນຳກັນເດີ ມື້ອື່ນວັນທີ 26 ນີ້ເນາະ ວັນເສົາ. ໂອເຄ ມາປິດທ້າຍນຳກັນແບບຈຸໆ ມັນໆ ມ່ວນໆ ເລີຍ.